ບັດໜຶ່ງ ສອງ ສາມພັນສາ ຢູ່ຍາກ ພໍສຶກສາປະຕິບັດມາສ່ຳໜຶ່ງແລ້ວກະເລີ່ມແລ້ວບັດນີ້ ເລີ່ມທິດຖິມານະມັນຂຶ້ນເນາະ. ພວກໜຶ່ງ ພວກອ່ານ ຫຼື ພວກຮຽນ ໄປມາກໍມາຖຽງກັນໄດ້ບັດ ຈັບຜິດກັນໄດ້ບັດ ຈັບຜິດກັນເລື່ອງຮຽນນຳກັນຫັ້ນແຫຼະ ຈັບຜິດກັນ ຕີຄວາມ ພວກກໍເຄັ່ງເລື່ອງວິໄນ ເອົາວິໄນ ແບກວິໄນມາຖຽງກັນບັດ ແບກສຳນັກຫັ້ນນະມາຖຽງກັນ ຈ້ອງກັນຢູ່ ຕ້ອງຊິສຽບກັນຫັ້ນນະ. ເພິ່ນຢາກຊະນະນະ ຄັນໝູ່ຍອມແລ້ວກໍດີໃຈ ເພິ່ນຊະນະ ແຕ່ລະເພິ່ນໄດ້ກິເລດ ເພິ່ນຍັງບໍ່ຮູ້ຢູ່ ກິເລດມັນດີໃຈນະ ຄັນໄດ້ຊະນະນະ ຄືເຮົາເກັ່ງ ເຮົາເຈັງຊັ້ນນະ ຫາຜູ້ຕໍ່ກ່ອນບໍ່ໄດ້ ແບກຫາບກິເລດ. ເພິ່ນນຶກວ່າແພ້ນະເປັນພະ ຊະນະນະເປັນມານ. ຈຳໄວ້ໂລດວ່າຄັນເຮົາຢາກຊະນະນະ ໂອ້ ມານເກີດຂຶ້ນກັບໃຈເຮົາແລ້ວ ມັນບໍ່ຍອມໃຜນະ. ມານໂຕໃຫຍ່ນັ້ນແຫຼະ ມານຫົວໂຂນນັ້ນແຫຼະ ມັນບໍ່ຍອມໃຜເດ້ ຈັດການມັນໂລດເດ້ ເວົ້າໃຫ້ເຮົາ ເຈົ້າເປັນໃຜຊິມາເວົ້າໃຫ້ຂ້ອຍ ເພິ່ນວ່າຊັ້ນນະ ນະ ບໍ່ຍອມ. ເຮົາມາຝຶກຕົນ ບໍ່ແມ່ນຊິມາເອົາຊະນະໃຜເດ້. ເອົາຊະນະຕົນນັ້ນແຫຼະ ເພາະມັນມີຕົນນັ້ນແຫຼະ ມັນກໍເລີຍຖືຕົນ ມັນກໍເລີຍຢາກຊະນະຜູ້ອື່ນ. ໃນທາງປະຕິບັດ ບູຮານເພິ່ນວ່າ ອັນວ່າການພ່າຍແພ້ເສິກໃຫຍ່ແນວໃດ ຍັງບໍ່ປຸນປານເສິກຂົ່ມໃຈໂຕເອງໄດ້. ໂລພາ ໂທສາ ໂມຫະຫຸ້ມ ສຸດແສນຍາກຊິຂົ່ມ ເສິກນອກນັ້ນບໍ່ມີໃດຊິເທົ່າທຽມ. ຄັນຊະນະຕົນໄດ້ ມັນກໍຢູ່ເປັນສຸກແລ້ວເວີຍ ຄັນຊະນະຕົນບໍ່ໄດ້ກໍຢູ່ເປັນທຸກ ຢູ່ກໍທຸກ ທຸກແຫຼະ ກໍຕົນນັ້ນແຫຼະທຸກ ເພາະມັນມີຕົນ ແລະຕົນກໍເລີຍທຸກ ຈັ່ງຕົວະ. ຄັນບໍ່ມີຕົນ ແລ້ວກໍຕົນກໍບໍ່ທຸກ ມັນຢູ່ສະບາຍ. ມັນໄດ້ຝຶກ ໄດ້ຫັດ ໄດ້ຝືນທົນ ຂົ່ມຈິດຂົ່ມໃຈຫັ້ນນະ ຂົ່ມເອງ ກໍຍັງວ່າຂົ່ມໃຈອອກຈາກກາມ ກໍຈະ ກາມບໍ່ແມ່ນແຕ່ເລື່ອງດຽວເດ້ ບໍ່ແມ່ນແຕ່ເລື່ອງໃນມຸ້ງໃນໝອນເດ້. ກາມມັນໝາຍເຖິງທັງເບິດລວມເລີຍແຫຼະ. ໄອ້ຄວາມໃຄ່ຢາກໃນອາລົມຕ່າງໆຫັ້ນນະ ຈັດເປັນພວກກິເລດກາມເບິດ ກາມະຄຸນ ກາມາລົມເດ້ ຮູບ ສຽງ ກິ່ນ ລົດ ໂຜດຖະພະ ທຳມາລົມ ອັນນັ້ນແຫຼະຄືກາມ. ມັນໄຫຼຍ້ວຍຈິດໃນໃຈນະ ອ້ອຍຕາມວ່ອນໄປ. ຂົ່ມໃຈອອກຈາກສິ່ງພວກນີ້ ສູ້ ຕໍ່ສູ້ກັບມັນ ມັນຂຶ້ນມາສູ້. ແຕ່ຖ້າເຮົາບໍ່ປະຕິບັດ ເຮົາຢູ່ປົກກະຕິ ມັນກໍຄືບໍ່ໄດ້ມີຫຍັງເດ້ ຢູ່ສວຍໆ ຄືວ່າເປັນຄົນດີ ແຕ່ພໍມີສິ່ງມາກະທົບ ເພາະມັນມີສິ່ງທີ່ປຽບເດ້ ຢູ່ຂອງມັນຜູ້ດຽວ ມັນກໍບໍ່ຮູ້ວ່າມັນເປັນຫຍັງໄດ້ ເປັນພະເອກນາງເອກຢູ່ຜູ້ດຽວເນາະ ບໍ່ມີຄູ່ແຂ່ງເດ້ ມັນກໍບໍ່ມີປະຕິກິລິຍາຫຍັງ. ພໍມີສິ່ງມາປຽບບາດ ເອົາແລ້ວບາດນີ້ ເລີ່ມແລ້ວເດ້ ເລີ່ມມີຕົວຕົນ ເລີ່ມສູງ ເລີ່ມຕ່ຳ ເລີ່ມດຳ ເລີ່ມຂາວ ເລີ່ມຍາວ ເລີ່ມສັ້ນ ເລີ່ມອ້ວນ ເລີ່ມຈ່ອຍ ເລີ່ມງາມ ເລີ່ມຂີ້ຮ້າຍຂຶ້ນແລ້ວເດ້ບາດນີ້ ເພາະມັນມີສິ່ງ ເຂົ້າໃຈບໍ່? ມາຢູ່ຜູ້ດຽວ ເຮົາຫຼໍ່ຜູ້ດຽວ ເຮົາງາມຜູ້ດຽວ ບໍ່ມີໃຜມາຫງຳເດ້ ພໍມີສອງຄົນເຂົ້າມາເອົາແລ້ວບາດນີ້ ເລີ່ມຮູ້ຈັກປຽບແລ້ວເດ້ບາດນີ້ນະ. ເອົາຫຍັງປຽບ ກໍເອົາຕົນຫັ້ນແຫຼະໄປປຽບ ເພາະມັນມີຕົນ ຫາເລີດ ເລີດ ທ່ານວ່າ ເລີດຄົນອື່ນ ສຳຄັນຕົນ ບໍ່ມີຕົນມີສຳຄັນເດ້ ນັ້ນແຫຼະ ມັນຫຼົງ ດ້ວຍອຳນາດຂອງອະວິຊຊານະ ທຳໃຫ້ຫຼົງ ຄວາມບໍ່ຮູ້ ຄວາມບໍ່ຮູ້ຫັ້ນນະ ອະວິຊຊາ ຮູ້ຢູ່ດອກ ແຕ່ວ່າມັນບໍ່ຮູ້ຕົງສະພາວະທີ່ມັນເກີດຂຶ້ນ ທີ່ມັນເປັນຢູ່ຫັ້ນນະ. ສະຫຼຸບແລ້ວກໍຄືບໍ່ຮູ້ນາມຮູບ ຮູບນາມນີ້ແຫຼະ ເນື້ອແທ້ຂອງມັນຄືອີ່ຫຍັງກັນແທ້? ອັນນັ້ນນະບໍ່ຮູ້ ບໍ່ຮູ້ຂັນຫ້າ ບໍ່ຮູ້ນາມຮູບ ເວົ້າງ່າຍກໍບໍ່ຮູ້ທຳ. ທຳຄືທຳມະຊາດ ເຮົາບໍ່ຮູ້ຄວາມເປັນຈິງຂອງມັນນະ. ສະນັ້ນເຮົາມາຝຶກ ມາຫັດ ມາປະຕິບັດ ຝຶກຕົນ ຝຶກໃຫ້ ຖ້າຝຶກໄດ້ກໍເປັນຜູ້ປະເສີດຫັ້ນແຫຼະ ຊິບໍ່ເປັນຜູ້ປະສາດ. ຝຶກໃຫ້ມັນປະເສີດເດີ ຝຶກ ບໍ່ແມ່ນແຕ່ພະ ບໍ່ແມ່ນແຕ່ພະແຕ່ໂຍມດອກ ມັນຝຶກຊິປະເສີດໄດ້ ໄດ້ຈາກການຝຶກຫັດ. ສະທັນໂຕ ເສດໂຖ ມະນຸດເສສຸ ເທວະດາ ແລະ ມະນຸດທັງຫຼາຍ ຜູ້ຝຶກຕົນຫັ້ນແລ້ວເປັນຜູ້ປະເສີດເດ້ ຖ້າຝຶກໄດ້ ຜູ້ປະເສີດ. ໂດຍສະເພາະໃນຊັ້ນປະຕິບັດ ນັກປະຕິບັດເພື່ອຊິລະອັດຕາຕົວຕົນແທ້ໆ ເພື່ອຊິໄປສູ່ຄວາມພົ້ນຈາກທຸກ ພົ້ນຈາກຕົນຫັ້ນແຫຼະ. ຖ້າຍັງມີຕົນຢູ່ ມັນກະຍັງບໍ່ພົ້ນ ຍັງບໍ່ພົ້ນໄປຈາກທຸກ. ກໍຄືການຈະເລີນພາວະນາ ທັງສອງຢ່າງ. ອັນໜຶ່ງເພິ່ນເອີ້ນວ່າ ຈິດຕະພາວະນາ, ອີກອັນໜຶ່ງ ປັນຍາພາວະນາ. ຈິດຕະພາວະນາກໍຄືການອົບຮົມຈິດ, ການຝຶກສະມາທິ ສະມະຖະ ການຈະເລີນສະມະຖະກຳມະຖານ ເປັນການອົບຮົມຈິດ. ແລະ ອັນທີສອງ ປັນຍາພາວະນາ ຄືການຈະເລີນວິປັດສະນາ ເພື່ອພັດທະນາປັນຍາ ໃຫ້ມັນສະຫຼາດ ໃຫ້ມັນເຫັນຕາມທີ່ມັນເປັນ. ສ່ວນຫຼາຍເຮົາບໍ່ໄດ້ເຫັນຕາມທີ່ມັນເປັນນະ ຄືເຫັນຜິດໄປຈາກສິ່ງທີ່ມັນເປັນ, ເຫັນຕາມສົມມຸດທີ່ເຮົາເຫັນ. ຈິດກໍເລີຍຍຶດຕິດ ໄປຍຶດສຳຄັນໝັ້ນໝາຍວ່າເປັນເຮົາ ວ່າເປັນຂອງຂອງເຮົາ ແລະກະເປັນຂອງຂອງເຂົາ. ເວົ້າສັບພາສາທຳມະເພິ່ນເອີ້ນວ່າ ອະຫັງການ. ອະຫັງການແປວ່າເປັນໂຕເຮົາຫັ້ນນະ. ມະມັງການ ເປັນຂອງຂອງເຮົາ, ຕະລັງການ ເປັນຂອງຂອງເຂົາ. ນີ້ມີຄວາມເຫັນ ມີຄວາມສຳຄັນໝັ້ນໝາຍຈັ່ງຊີ້ ວ່າເປັນຕົນ ວ່າເປັນເຮົາ ວ່າເປັນໂຕເຮົາ ແລ້ວກະວ່າເປັນຂອງຂອງເຮົາ ແລ້ວກະຂອງຂອງເຂົາ. ສິ່ງນີ້ມັນຊິຍຶດ ບໍ່ໄດ້ງ່າຍເດ້. ຄັນບໍ່ເປັນພະອະລະຫັນແລ້ວບໍ່ເບິດສິ່ງນີ້ນະ. ອະຫັງການ ມະມັງການ ຕະລັງການ ມັນຊິຕິດຢູ່ໃນຂັນທະສັນດານ ລະອອກຍາກເລີຍແຫຼະ ຄືຂີ້ໄຄຕິດໂຕນີ້ແຫຼະ ຕິດ. ເພາະສະນັ້ນ ການຝຶກຂັ້ນສະມະຖະ ຝຶກສະມາທິ ສິ່ງພວກນີ້ກໍບໍ່ແມ່ນວ່າຊິລະກິເລດໄດ້ ແຕ່ກໍເປັນສ່ວນປະກອບຄືກັນອີກ ແຕ່ຊິໃຫ້ມັນສົມບູນ ເປັນເຄື່ອງມືວ່າຊັ້ນເຖາະໄປ ເປັນເຫດ ແລະກໍເປັນປັດໄຈ. ຮູ້ຈັກປັດໄຈຢູ່ບໍ່ ເພິ່ນວ່າ? ເຮົາເວົ້າແຕ່ປັດໄຈ ປັດໄຈ ປັດໄຈມັນຄືຫຍັງ? ຄືເງິນແທ້ເນາະ ວ່າລະ. ຈິງໆ ປັດໄຈມັນໝາຍລວມເບິດ ຄືເຄື່ອງສະໜັບສະໜູນ ເປັນປັດໄຈແລ້ວນະ ເຂົ້າໃຈບໍ່? ເປັນປັດໄຈໃຫ້ເຮົາ. ອັນນີ້ກໍເຊັ່ນກັນ ພວກສະມາທິນີ້ກໍຄືກັນ ເປັນປັດໄຈຄືກັນ ໃນການຕັດສະຮູ້ ຢູ່ໃນໂພທິປັກຂີຍະທຳ 37 ປະການນັ້ນ ມີໜຶ່ງໃນ 37 ນັ້ນ ມັນມີສະມາທິສຳໂພຊຊົງນັ້ນ ເຫັນບໍ່? ແຕ່ວ່າມັນເປັນສະມາທິທີ່ຖືກຕ້ອງ ສະມາທິເປັນສຳມາສະມາທິ ຢູ່ໃນໝວດໂພຊຊົງເຈັດ. ໂພຊຊົງເຈັດມີຫຍັງແດ່? ນີ້ແຫຼະ ຕັ້ງແຕ່ສະຕິ ສະຕິສຳໂພຊຊົງ ແລ້ວກະມີທຳມະວິຈະຍະສຳໂພຊຊົງ ວິລິຍະສຳໂພຊຊົງ ກະມີປີຕິສຳໂພຊຊົງ ປັດສັດທິສຳໂພຊຊົງ ສະມາທິສຳໂພຊຊົງ ແລ້ວກະມີອຸເບກຂາ. ອັນນີ້ເປັນເຄື່ອງທຳທີ່ເປັນຝັກຝ່າຍ ເປັນຝ່າຍສະໜັບສະໜູນໃນປັນຍາຕັດສະຮູ້ ມັນກະມີ ແຕ່ລະຢ່າງນະ ມັນຕ້ອງສົມບູນນະ ປະກອບກັນ ສ່ວນປະກອບກັນນັ້ນແຫຼະ. ດັ່ງນັ້ນການຈະເລີນສະມະຖະ ການຈະເລີນສະມາທິນະ ເຮັດໃຫ້ຈິດມັນຕັ້ງໝັ້ນ ເປັນສະມາທິ ຈິດສະຫງົບ ແລ້ວມັນຊິມີພະລັງ ແລ້ວກະເປັນເຄື່ອງຢູ່ຂອງຈິດ ເພິ່ນນັ້ນນະ ເປັນວິຫາລະທຳ. ຍາກນຳເຮົາບໍ່ມີວິຫາລະທຳນີ້ແຫຼະ ມັນຈັ່ງຍາກ ເຫັນບໍ່? ນີ້ກະປ່ວງເມືອແລ້ວເດ້ ເຫັນບໍ່? ນອນນັ່ງ ບໍ່ມີວິຫາລະທຳ ບໍ່ມີສະລະນະ ບໍ່ມີທີ່ເພິ່ງຫັ້ນນະ. ເອົາກອກຢາລາວອອກຊື່ໆໄປແລ້ວ ລາວຂາດກອກຢາບໍ່ໄດ້ຫັ້ນນະ ກະເລີຍຢູ່ຍາກ. ມັນກະອາດຊິແຮງເນາະ ພະອາຈານເວົ້າ ມັນອາດຊິແຮງຫັ້ນນະ ມັນຕ່ຳໃຈຫັ້ນເດ້ ຢູ່ບໍ່ໄດ້ກະກັບຈັ່ງຊີ້ນະ. ຈິງໆແລ້ວເຮົາກໍປາດຖະໜາດີຫັ້ນແຫຼະ ປາດຖະໜາດີທຸກຢ່າງເນາະ ຫາອາຫານມາໄວ້ຮອງຮັບ ເຂົ້ານ້ຳໂພຊະນາຫານ ພວກກໍຈັດແຈງອາຫານໃຫ້ ຍາດໂຍມຜູ້ມີສັດທາກໍໃຫ້ຄວາມສະໜັບສະໜູນ ເປັນປັດໄຈ ເປັນອາຫານ ໃຫ້ນັກເກື້ອກູນ ເຮັດອາຫານຫວານຄາວ ໄຟໄໝ້ມືໄໝ້ຕີນເດ້ ມັນຮ້ອນ ແຕ່ກະພໍໃຈ ບໍ່ໄດ້ບັງຄັບ ໃຫ້ພໍໃຈທຳ ເພາະຫຍັງ? ກະຫວັງຢາກໄດ້ບຸນຫັ້ນແຫຼະ ເຫັນວ່າມັນເປັນປະໂຫຍດເດ້. ໂອ້ ຖ້າເຮັດໃຫ້ຜູ້ຈັ່ງຊີ້ສັນ ບໍ່ໄດ້ບຸນລະ ຈັກຊິໄປເຮັດໃຫ້ຜູ້ແບບໃດຫັ້ນນະ ຄິດ ມັນເກີດຂຶ້ນມາກັບຈິດໃຈ. ຢ່າງນ້ອຍໆ ເຂົາເຈົ້າກໍໄດ້ມາຝຶກຈິດ ມັນກະຊິຝຶກ ທຳອິດກະໄດ້ຂົ່ມໃຈແຮງຢູ່ດອກ. ແຕ່ຜູ້ໃໝ່ກະອາດຊິຂົ່ມບໍ່ໄຫວ ແຕ່ຜູ້ເກົ່ານະຮູ້ຢູ່ແລ້ວວ່າ ຢ່າງໃດເຮົາກະ ເຮົາຢູ່ໄດ້ຫັ້ນນະ. ຢ່າງນ້ອຍໆເຮົາມານີ້ ເຮົາກັບເມືອເຮົາກະຍັງໄດ້ພູມໃຈ ເວລາໂຍມເຂົາມາກາບ ສະບາຍເວີຍ ຊ່ວງນີ້ກາບໄດ້ຫັ້ນນະ. ແຕ່ຫຼັງຈາກນີ້ໄປກາບກໍເລີ່ມບໍ່ຈັກແຮັບປີແລ້ວໄດ໋ບາດ ເພາະວ່າມັນບໍ່ສົມຄວນແກ່ການກາບປານໃດຫັ້ນນະ. ເຂົ້າໃຈບໍ່? ນັ້ນເຫັນບໍ່? ນີ້ແຫຼະ ມັນກະເກື້ອກູນກັນ ທັງຜູ້ໃຫ້ ເຫັນບໍ່? ສະພາບແວດລ້ອມທຸກສິ່ງຢ່າງມັນເກື້ອກູນກັນ. ນັ້ນຝຶກຈິດຝຶກໃຈ ຈະເລີນສະມາທິພາວະນາ ເຮັດໃຫ້ຈິດມັນສະຫງົບ ຕັ້ງໝັ້ນ ຈົນເປັນສະມາທິພຸ້ນແຫຼະ. ສະມາທິນ້ອຍໆມັນກໍຍັງບໍ່ໄດ້ຢູ່ຫັ້ນນະ ມັນບໍ່ເປັນວິຫາລະທຳໃຫ້ເຮົາເດ້ ດຽວກໍເປັນສະມາປິ. ມັນຕ້ອງໄດ້ສະມາທິໃຫຍ່ໆແດ່ນະ. ນັ້ນແຫຼະ ເຂົ້າໄປສູ່ອັບປະນາສະມາທິ ເຂົ້າໄປສູ່ຊານ ຄະແນບາດນີ້ ກໍລະວັງອີກເດ້ຫັ້ນ ສະມາທິໃຫຍ່ຫັ້ນ ກໍກິເລດກໍໃຫຍ່ຂຶ້ນນຳ ອ້ວນຂຶ້ນຄືກັນອີກເດ້ບາດ ໄດ້ ຢ່າໄດ້ ເພິ່ນວ່າ ກຳມະບັດພຸ້ນເດ້ ຂ້ອຍນີ້ ເພິ່ນວ່ານະ ຫາຂີ້ໂມ້ ກຳມະບັດ ກິເລດມັນກໍໃຫຍ່ຂຶ້ນອີກບາດນີ້ ມັນກໍບໍ່ແມ່ນມັນຊິນ້ອຍເດ້ ກິເລດອ້ວນຂຶ້ນ ອົງລົງ ອົງລົງນຳກັນກັບສະມາທິ. ຄິດວ່າເຮົາມາຝຶກ ບໍ່ແມ່ນຊິເອົາມັນ ເຂົ້າໃຈບໍ່? ມີຫຍັງກະຊ່າງ ເຮົາໃຊ້ມັນນະ ເຮົາມີຄວາມສຸກ. ຖ້າມັນໃສ່ເຮົາມື້ໃດແລ້ວ ເອົາລະບາດນີ້ ຫຍຸ້ງໂລດແຫຼະ ໜັກຫົວໃຈຄຶກໂລດ ຮ້ອນຮົນ ຖ້າມັນໃສ່ເຮົານະ. ແຕ່ຖ້າເຮົາໃສ່ມັນນະ ສະບາຍ ເບິດແລ້ວກໍແລ້ວ ງ່າຍເດ້. ແຕ່ມັນກໍບໍ່ງ່າຍເລີຍ. ທຸກສິ່ງຢ່າງມັນເປັນເຄື່ອງມືເບິດ ບໍ່ວ່າຊິດີຫຼືບໍ່ດີ ມັນກໍເປັນເຄື່ອງມືໃຫ້ເຮົາ ເປັນເຄື່ອງມືໃຫ້ເຮົາທຳດີກັບທຳບໍ່ດີຫັ້ນນະ. ນັບຕັ້ງແຕ່ຊັບ ນັບແຕ່ຊັບເດີ ຊັບພາຍໃນ ແລ້ວກໍພາຍນອກ. ຊັບພາຍນອກນີ້ເປັນເຄື່ອງມືໃຫ້ກິເລດຄືກັນອີກ ແລະກໍເປັນເຄື່ອງມືໃຫ້ແກ່ການກຳຈັດກິເລດອີກຄືກັນອີກ. ແຕ່ຫາກວ່າແຕ່ເຮົາຊິໃຊ້ມັນຈັ່ງໃດຫັ້ນນະ. ສ່ວນຫຼາຍເພິ່ນຢາກໃຊ້ມັນຊ່ອຍກິເລດຊະເດ້ບາດນີ້ ເຮົາຕິ ແຕ່ວ່າເຮົາກໍໃຊ້ເປັນເຄື່ອງມືຊ່ອຍກິເລດຄືກັນນີ້ແຫຼະບາດ ເຮົາຕິ ທຸກຢ່າງເຕັກໂນໂລຢີຕ່າງໆນັ້ນແຫຼະ. ສັງເກດບໍ່? ເຈົ້າ ນັບຕັ້ງແຕ່ໂທລະສັບນີ້ໄປ ໂອ້ ບໍ່ໄດ້ເດ້ເວີຍ ເອົາຍອດໄລ້ຍອດແຊກ່ອນເພິ່ນວ່າ ໃຫ້ເງິນເດ້ ຄັນໄດ້ຍອດໄລ້ຍອດແຊຫຼາຍເພິ່ນ ເປັນເຄື່ອງມືໃຫ້ກິເລດອີກແລ້ວ ບໍ່ຊິເອົາອີກແລ້ວບາດນີ້ ເຫັນບໍ່? ນັ້ນມັນເປັນຈັ່ງຊັ້ນ. ແມ້ກະທັ່ງເຮັດບຸນ ເຮັດບຸນ ໂອ້ ຄົນມາທານຫຼາຍຄັກແລ້ວເວີຍ ມັນເປັນເຄື່ອງມືໃຫ້ກິເລດອີກແລ້ວບາດນີ້ ເຫັນບໍ່? ເອົາຕິ ຄັນບໍ່ຫາໃຫ້ກໍ ຄັນເຂົາບໍ່ທານກໍຫາວິທີໃຫ້ເຂົາມາທານນະບາດນີ້ ເພາະຊິເປັນເຄື່ອງມືໃຫ້ກິເລດ. ມັນເປັນເຄື່ອງມືເຄື່ອງສະໜັບສະໜູນເບິດເລີຍ ແມ້ແຕ່ຄຳຍ້ອງຍໍກໍແມ່ນ. ເອົາຕິ ບັດຄຳນິນທາດ່າພັດບໍ່ມັກເວີຍ ກິເລດເພິ່ນບໍ່ມັກບາດນີ້. ໂອ້ຍ ມຶງເວົ້າກູຊິດີຊິຕາຍບໍ່? ບັດອ້າວ ບັດເພິ່ນເວົ້ານຳໝູ່ດີບໍ່ເປັນບາດນີ້ ຫັ້ນນະ ເຫັນບໍ່? ທັງໆທີ່ມັນສອນເພິ່ນຢູ່ ເພິ່ນເວົ້າໃຫ້ໝູ່ແຮງໆ ບັດໝູ່ເວົ້າໃຫ້ເພິ່ນເຈັບໃຈບາດ ອ້າວ ແທນທີ່ ເອີເນາະ ຄັນກູເວົ້າແນວນີ້ເຂົາກໍຊິບໍ່ພໍໃຈ ເອີເນາະ ເຂົາກໍມັກຄຳເວົ້າດີໆ ກູກໍມັກຄືກັນເວີຍ ກູເປັນຫຍັງຄືຕ້ອງບໍ່ເວົ້າດີຫັ້ນນະ ແລະເຂົາກໍບໍ່ມັກນິນທາ ກູເປັນຫຍັງຄືຊອບນິນທາຄົນອື່ນແທ້ຫວາ ນີ້ເຫັນບໍ່? ມັນກໍຕີກັບໄປກັບມາຢູ່ຫັ້ນແຫຼ້ວ. ເພາະສະນັ້ນ ໂອ້ໂຫ ຈົບກັນທີ ເອີຍ ກູກໍບໍ່ມັກມີເວນກັບໃຜເວີຍ ກູກໍບໍ່ທຳເວນໃຫ້ໃຜ ເຫັນນະ. ມັນກໍທຳມະຫັ້ນແຫຼະທີ່ມັນເຫັນ. ເພາະສະນັ້ນເຮົາໝູນໃຊ້ໃຫ້ມັນເປັນເຄື່ອງມືໃຫ້ເຮົານະ ດຽວນີ້ນະ. ທຸກສິ່ງຢ່າງຂອງສົມມຸດນີ້ ເຮົາຈະເອົາມາແບກ ສ່ວນຫຼາຍໄປເອົາມາແບກເດ້ບາດ. ແມ້ແຕ່ ທຳມະ ຄຳເວົ້າຄຳສອນກັນນີ້ແຫຼະນີ້ນະ ມາເວົ້າອັນຜູ້ນັ້ນຖືກຜູ້ນີ້ຜິດ ເອົາມາແບກມາຍຶດນະ. ເຮັດຈັ່ງໃດກິເລດມັນຊິດັບໄປຫັ້ນນະ ໂຕນີ້ສຳຄັນກວ່າ. ເຮັດຈັ່ງໃດຄວາມໂລບ ຄວາມໂກດ ຄວາມຫຼົງ ມັນຊິຫາຍໄປຈາກໃຈເຮົານີ້ນະ. ນອນຢູ່ຊື່ໆ ມັນຫາຍຢູ່ບໍ່? ຄັນຫາຍກໍນອນຢູ່ໂລດແຫຼະ ກິນແລ້ວກໍນອນໂລດຫັ້ນນະ. ນັ້ນ ນີ້ ເພາະສະນັ້ນ ເວລາມັນບໍ່ພໍໃຈ ເຮົາລະໄປລົງໃສ່ຄົນອື່ນ ບາດບໍ່ພໍໃຈແລ້ວ ໂອ້ ບໍ່ຖືກເລີຍແລ້ວແຫຼະ. ເພາະບໍ່ແມ່ນຄົນອື່ນບໍ່ພໍໃຈນະ ເຈົ້າຂອງຫັ້ນບໍ່ພໍໃຈ. ແທນທີ່ວ່າ ໂອ້ຍ ຈັດການກັບໝໍນີ້ເວີຍ ມັນເຫັນໂຜ່ຂຶ້ນມາແລ້ວ ຕົນໂຜ່ຫາງຂຶ້ນມາແລ້ວ ຕົນເບິ່ງ ໂຕໃດອັນໂຕບໍ່ພໍໃຈນະ ຫື? ໂຕໃດ ໂຕໃດອັນໂຕໄປຮັກ ໂຕໃດອັນໂຕໄປຊັງ ໂຕໃດອັນໂຕໄປກຽດ ມັນຕ້ອງຈັດການກັບໝໍນີ້ນະ. ນັ້ນແຫຼະ ທຸກສິ່ງຢ່າງເອົາມາເປັນເຄື່ອງມືໃນການທຳລາຍກິເລດ. ມັນບໍ່ຄືອັນມັນບໍ່ເປັນຕົວເປັນຕົນເນາະ ເປັນຕົວເປັນຕົນຍັງເອົາປືນຍິງຫົວມັນໂລດ ອັນນີ້ບໍ່ໄດ້. ມັນຕ້ອງມີເຄື່ອງມື ມີອາວຸດ ອາວຸດມັນຄືຕ້ອງຄືປັນຍາ. ແມ່ນເອົາສະມາທິມາດ້ານດຽວໂດດໆ ພໍດີໂລດ ເປັນເຄື່ອງມືໃຫ້ກິເລດໂລດແລ້ວ ໄວ້ບັງ ກູຈະເພັ່ງມັນມັບເບິ່ງວ່ານະ ກູຊິເອົາມັນປ່ວຍພຸ້ນ ແທ້ເພິ່ນນັ້ນແຫຼະຊິປ່ວຍ. ມັນເປັນເຄື່ອງມືໃຫ້ກິເລດ. ເພາະສະນັ້ນ ຕ້ອງສະຫຼາດ ຕ້ອງສັງເກດເດ້. ທີນີ້ພວກເຮົາຝຶກຈິດໃຫ້ມັນເປັນສະມາທິ ມັນນຸ້ມນວນ. ຖ້າສະມາທິຝ່າຍຖືກຕ້ອງ ມັນຊິນຸ້ມນວນນະ. ເຂົ້າໄປອອກມາແລ້ວ ຈິດໃຈມັນເອີບອີ່ມສຸກ ມັນສະບາຍ ມັນມີຄວາມສຸກ ມີແຕ່ຊິໃຫ້ລະດອກ. ຈຳໄວ້ໂລດ ສະມາທິຊະນິດທີ່ມັນຖືກຕ້ອງ ມັນເປັນສຳມາສະມາທິ ມັນນຸ້ມນວນຈິດໃຈ ມີແຕ່ຊິໃຫ້ ມີແຕ່ເມດຕາ ເມດຕາຄັກໆ ກະຫ້ວຍ ຈົນຊິປັນຍາອ່ອນພຸ້ນເດ້. ເຖິງຂັ້ນລາຍໝາກໄມ້ ຖ້າມັນເມດຕາຄັກກໍໄດ້. ໄປເຫັນຢາງໄມ້ອອກຊື່ໆ ກໍຍັງສົງສານເດ້ ເປັນຄົນຕັດໄມ້ ມັນປານນັ້ນພຸ້ນເດ້. ມົດຕົວແດງແມງຕົວນ້ອຍ ຈິດໃຈມັນອ່ອນໂຍນນຸ້ມ ເຫັນອົກເຫັນໃຈຄົນອື່ນ. ອັນນັ້ນ ສະມາທິກໍເປັນເຄື່ອງມື ເພາະນັ້ນຕ້ອງຝຶກ ຕ້ອງເຮັດໃຫ້ມັນສະຫງົບ ໃຫ້ມັນເປັນ ແລ້ວຊິມີເຄື່ອງຢູ່. ຖ້າວ່າ ໂອ້ ມັນຂອງເກົ່າເຮົາບໍ່ມີ ມັນກໍເປັນຍາກເນາະ. ການຈະເລີນສະມາທິໃຫ້ເປັນຊານ ໃຫ້ເປັນສະມາທິໃຫຍ່ນີ້ ກໍຍາກເດ້ ຂະນ້ອຍ ມັນບໍ່ໄດ້ໄດ້ທຸກອົງ ບໍ່ໄດ້ທຸກອົງ ແມ້ແຕ່ພະອະລິຍະເຈົ້າບາງອົງເພິ່ນບໍ່ໄດ້ຊານຈ້ອຍ. ແຕ່ກໍທຳລາຍອາສະວະໄດ້ຄືກັນ ແຕ່ກໍໄດ້ສະມາທິຂັ້ນນີ້ແຫຼະ ຂັ້ນນ້ອຍໆ ຕ່ຳໆ ຄະນິກະອຸປະຈາລະສະມາທິ ກໍສາມາດຈະເລີນວິປັດສະນາໄດ້. ແຕ່ວ່າມັນບໍ່ຍາກປານໃດນະ ຖ້າຫາກສັດທາພວກເຮົາພໍນະ. ອັນນີ້ອາຈານຂໍປາລົບເລື່ອງນີ້ກ່ອນ ເພາະພວກເຮົານີ້ສັດທາບໍ່ພໍ ມັນເລີຍຍາກຂະນ້ອຍ ມັນບໍ່ມີເຄື່ອງລ້ຽງໃຈ ເຂົ້າໃຈບໍ່? ຖ້າສັດທາພໍນີ້ມັນແລ່ນເລີຍໂລດເດ້ ສັດທານຸສາລີ ຂົນລຸກຂົນພອງໂລດດອກ. ຕາໂຕມັນຢາກທຳ ຢາກທຳ ໄດ້ຍິນຊື່ໆ ກໍຍັງງຽງຫູຟັງໂລດໄດ໋ ດຽວນີ້ນະ ສັດທາພໍຫັ້ນນະ. ອັນນີ້ພວກເຮົາສັດທາມັນບໍ່ພໍຫັ້ນນະ ເວົ້າງ່າຍ ອິນຊີມັນບໍ່ແກ່ກ້າ. ທັງເບິດກໍຄືການບຳເພັນມາແຕ່ກ່ອນມັນໜ້ອຍເສຍເຫຼືອເກີນຫັ້ນນະ ມັນກໍເລີຍຍາກແດ່. ເພາະສະນັ້ນໃຫ້ຈຳໄວ້ໂລດວ່າ ໂອ້ ເຮົານີ້ເຮັດຍາກ ມຶງເຮັດມາໜ້ອຍ ສົມນ້ຳໜ້າມຶງວ່າ ເບິ່ງ ກູຊິຈັດການມຶງເບິ່ງ ກູຊິເຮັດໃຫ້ມັນຫຼາຍບາດນີ້. ອັນນີ້ພັດເຮັດມາໜ້ອຍ ພັດຫາຫຼາຍຢາກຊິກ ແຕ່ໄດ້ບັດມັນແຮ່ງກະເບິດຊ້ຳ ມັນໜ້ອຍຢູ່ແລ້ວຫັ້ນນະ. ຫັ້ນລະ ຫັ້ນລະ ເຂົາວ່າ ໂອ້ຍ ເບິດບຸນແລ້ວ ອ້າວ ຮູ້ວ່າມັນຊິເບິດ ໄອ້ຟ້າວຢູ່ຕໍ່ ກູຊິຈັດການມຶງເບິ່ງ ພວກກິເລດວ່າຊີ້. ອັນນີ້ພັດແຮ່ງກະມາລອງງ່ອຍເຂົ້າ ບໍ່ປາລົບຄວາມພຽນຫັ້ນນະ ເຂົ້າໃຈບໍ່? ຄືອາຈານເວົ້າຈັ່ງຊີ້ ກະຕຸ້ນຈິດໃຈພວກເຮົາໃຫ້ຄິດດີໆໂລດ. ເພິ່ນປາດຖະໜາດີທີ່ສຸດເລີຍ. ຄັນບໍ່ປາດຖະໜາດີ ລ້ຽງອີກຊິມາລ້ຽງຄົນອື່ນເນາະ ແມ່ນບໍ່? ກະສ່ຳລ້ຽງແຫຼະນີ້ນະ ແມ່ນບໍ່? ກະສ່ຳລ້ຽງເດ້ ອາຈານສາມາດລ້ຽງໄດ້ຄົນບັກຫຼາຍໆຫັ້ນນະ ກະບໍ່ແມ່ນຂອງອາຈານດອກ ແຕ່ອາຈານກະມີວິທີຂອງອາຈານຫັ້ນແຫຼະ. ວິທີຫຍັງ? ວິທີກະທຳຄືຂ້ອຍນີ້ແຫຼະ. ຂ້ອຍນັ່ງຄືໆຊື່ໆ ມັນອອກຫຼໍ່ໂລດເດ້ຂ້ອຍ ມັນຄືເຮີ້ຍເນາະ. ຍ້ອງເຈົ້າຂອງອີກແຫຼະ ຍ້ອງໃຫ້ກິເລດດີໃຈ ນັ້ນແຫຼະ. ກ່ອນຊິມີວັນນີ້ກໍຝຶກມາໃຫ້ເນາະ ໄດ້ ມັນຄິດດີຫັ້ນແຫຼະ ເວົ້າງ່າຍຊະໄປ ຄິດດີ ປາດຖະໜາດີ ເວົ້າຈົ່ມ ກະຕຸ້ນຈິດໃຈຫັ້ນນະ ໃຫ້ພວກເຮົາໄດ້ມີກຳລັງຂຶ້ນນະ. ຄິດວ່າ ໂອ້ ເຮົານີ້ມັນເຮັດມາໜ້ອຍອີ່ຫຼີເນາະ ມັນຈັ່ງບໍ່ສອດສ່ອງ ບໍ່ເຂົ້າໃຈ. ອາຈານມັກ ອາຈານມະຫາສົມສັກກ່າວເຖິງແລ້ວ ລາວເຮັດໄປເຮັດມາບາງຢ່າງມັນບໍ່ເປັນຫັ້ນນະ ລາວ ໂອ້ຍ ມັນຄືມາຍາກແທ້ ກູຊິເອົາຄໍງັດໄມ້ໃຫ້ມັນຕາຍພຸ້ນນະ. ສາຍາເພິ່ນນະ ຢາກເອົາຄໍງັດໄມ້ ຄໍງັດໄມ້ໃຫ້ມັນຕາຍ ມັນແລ້ວຊະບໍ ລາວວ່າ ມັນຄືມາຊົ່ວແທ້ ລາວວ່າ ລາວເວົ້າໃຫ້ລາວເອງຫັ້ນແຫຼະ. ມັນລະປິ່ນໄປປິ່ນມາຢູ່ດອກ ແຕ່ສະໄໝຝຶກໃໝ່ ດຽວນີ້ຄືຊິເຊົາຢາກເອົາຄໍງັດໄມ້ແລ້ວແຫຼະ ດຽວສະບາຍແລ້ວ. ນັ້ນຄືຜູ້ຝຶກຕົນ ບໍ່ມີພິດມີໄພກັບໃຜ ຢູ່ຜູ້ດຽວ ຝຶກຕົນຄົນດຽວ. ເຮັດຂີ້ຄ້ານກໍເຮັດ ດຸກໍເຮັດ ນັ້ນແຫຼະເນາະ. ແຕ່ວ່າມັນໜ້ອຍ ມັນເຮັດມາໜ້ອຍແຕ່ກີ້ ແຕ່ວ່າພະພຸດທະເຈົ້າມາຕັດສະຮູ້ ມັນເປັນຂີ້ກະເດືອນຢູ່ບໍ ລາວວ່າ ເຮົານີ້ ລາວວ່າ ຫຼືເປັນມົດເປັນແມງຢູ່ ມັນຄືມາປຶກມາໜາແທ້ ລາວວ່າ. ແທ້ຊິໜາເວົ້າເປັນມະຫາພຸ້ນເວີຍ. ຂ້ອຍຍັງບໍ່ໄດ້ເປັນມະຫາຈັກປະໂຫຍກຊ້ຳ ແຕ່ວ່າຍັງວ່າລາວປຶກລາວໜາຢູ່. ລາວປຶກແລ້ວເຮົາຊິສ່ຳໃດຊະບັດ ຫັ້ນ ສະແດງວ່າເຮົາບຳເພັນມາໜ້ອຍ. ຢ່າໄດ້ປະໝາດເດີຂ້ານ້ອຍ ຄູບາອາຈານ. ເຮົາຍັງຫົ່ມຜ້າກະສາວະວັດຢູ່ ຢ່າປະໝາດແທ້ໆ ຕາມຮັກສາໃຈຕົວເອງໃຫ້ມັນດີ ໃຫ້ມັນງາມຫັ້ນນະ. ສິ່ງໃດຄວນເວົ້າ ສິ່ງໃດບໍ່ຄວນເວົ້າ ສິ່ງໃດຄວນທຳ ສິ່ງໃດບໍ່ຄວນທຳ ນັບແຕ່ການຍ່າງ ທຸກຢ່າງຫັ້ນແຫຼະ ທຸກຍ່າງກ້າວວ່າຊັ້ນເຖາະໄປ ໃຫ້ເຮັດຄືໄອ້ງົວຄວາຍມັນຊົນເຂົ້າໃໝ່ໆຫັ້ນນະ ເຄີຍເຫັນບໍ່ຂ້ານ້ອຍ? ຊົນເຂົ້າໃໝ່ໆ ມັນຄ່ອຍຄືຫຍັງ ມັນຢ້ານທົກດັງມັນຫັ້ນນະ. ພະເຮົາຄືກັນນະ ໃຫ້ເຮັດແບບຊັ້ນແຫຼະ. ເຈົ້າສັງເກດເບິ່ງຊິງວກຊ້າຍແລຂວາ ຢ່າເຮັດໂປກໂລກເກກເລກ ຢາກເວົ້າຫຍັງກໍເວົ້າໄປໂລດ. ໂອ້ຍ ມັນບໍ່ໄດ້ງາມໃດຂ້ານ້ອຍ. ບໍ່ ຕ້ອງສຳລວມຫັ້ນນະ. ອິນຊີສັງວອນ ຢູ່ນິ້ມໆ ງຽບ ສຶກສາຂໍ້ອັດຂໍ້ທຳ ໂດຍສະເພາະກໍຄືໃນເລື່ອງການປະພຶດປະຕິບັດນີ້ແຫຼະ. ແຕ່ວ່າເຮົາຊິເອົາປະຕິບັດໂດດໆໂລດ ມັນກໍບໍ່ມີເຄື່ອງລ້ຽງອີກຄືເກົ່າ. ມັນຕ້ອງມີຫຼາກຫຼາຍຢ່າງທີ່ເປັນເຄື່ອງລ້ຽງໃຈ ເປັນທຳມະ ຄຳສອນ ໄອ້ພາກສ່ວນ ໄອ້ສົມມຸດບັນຍັດ ເຮົາກໍຄວນຮູ້ໄວ້ອີກ. ຖ້າເຮົາບໍ່ຮູ້ສິ່ງພວກນີ້ ເຮົາຊິເອົາຫຍັງມາລຽກ ມາເອີ້ນ ມາສື່ສານກັນຫັ້ນນະ. ແຕ່ກໍຮູ້ແລ້ວກໍບໍ່ໃຫ້ຕິດໃນສິ່ງນີ້ຫັ້ນນະ ເຂົ້າໃຈ? ຄືເອົາມັນມາເປັນເຄື່ອງມື. ທຳມະເປັນຂໍ້ເປັນຂໍ້ ເຮົາເອົາມາປາລົບ ເວລາຈິດໃຈເຮົາມັນເຫງົາຫງອຍນະ ເຂົ້າໃຈບໍ່? ເຮົາຊິເອົາຫຍັງມາປະໂລມຫັ້ນນະ ຄ້າຍໆເດັກນ້ອຍ. ເດັກນ້ອຍເວລາມັນໄຫ້ ຕ້ອງຫາແນວມາຍົວະມັນ ນັ້ນແຫຼະ. ມັນໄຫ້ຢາກກິນຂະໜົມ ມັນໄຫ້ໄປນຳພໍ່ນຳແມ່ມັນກໍຍົວະ. ອັນນີ້ເປັນນ້ອຍ ໄຫ້ຢາກໄປນຳພໍ່ ໄປສີດຢານົກຍຸງກໍໄຫ້ໄປນຳ ມາທຳອິດ ເອົາ ມັນເປັນບ້າອີ່ຫຼີຫວາ. ແລ້ວຄືເດັກນ້ອຍແຫຼະ ເອົ້າ ແນວນີ້ກໍມີເນາະ ເກີດມາກໍຫາແຕ່ຂ້ອຍເຫັນ. ກໍຍົວະ ເອົ້າ ມຶງບໍ່ມາກໍຢ່າ ມຶງຖ້າກູຢູ່ຫັ້ນແລ້ວ ກູກໍເມືອ. ມັນກໍມີແຮງແລ້ວເວີຍ. ອັນນີ້ຄືກັນ ເວລາຈິດເຫງົາຫງອຍ ຊິປາລົບທຳ ເອເນາະ ຄິດເຫັນຄວາມຕາຍກໍໄດ້ເດ້ ອັນນັ້ນກໍເປັນທຳ ເປັນກຳມະຖານເດ້ຂ້ານ້ອຍ. ຄິດເຫັນຄວາມຕາຍຫັ້ນນະ ເອ ກູນັ່ງອຸກຢູ່ນີ້ກໍຕາຍເປັນເດ້ນີ້ເນາະ ວ່າຊີ້ ນັ່ງຫັນໃຈເຂົ້ານີ້ ມັນບໍ່ອອກຕາຍເດ້ນີ້ ນີ້ ນີ້ ຫັ້ນ ເຫັນບໍ່? ມັນກໍຕາຍອີ່ຫຼີ ຫາຍໃຈເຂົ້າປຶບ ຕົວລົມຫາຍໃຈອອກມັນຕາຍ. ພໍມັນເຂົ້າປຶບ ຈັກໜ່ອຍມັນອອກອີກ ລົມຫາຍໃຈເຂົ້າຕາຍອີກ ເຫັນບໍ່? ມັນຕາຍນຳເຮົາຢູ່ຕະຫຼອດການເລີຍນະ. ເອົ້າ ສົມມຸດເຮົາລຸກປັບອອກຈາກບ່ອນນີ້ ມັນຕາຍອີກແລ້ວໝ່ອງນີ້ ເຫັນບໍ່? ມັນຕາຍ ມັນຕາຍ ມັນສະຫຼາຍ ສະຫຼາຍ ສະຫຼາຍໄປຕະຫຼອດ. ເອົ້າ ມັນຕາຍ ໂອ້ຍ ສັນເຂົ້າຢູ່ກໍຕາຍ ສູດມົນຢູ່ກໍຕາຍ ຍ່າງຢູ່ກໍຕາຍ ຕາຍ ຄິດແຕ່ຄວາມຕາຍຈັ່ງຊີ້ນະ. ຫ້ວຍ ມັນຊິກະຕຸ້ນ ກະຕຸ້ນເຂົ້າໄດ້ບາດນີ້ ຈິດນະມັນບໍ່ໄດ້ຄິດໄປຢ່າງອື່ນ ເຂົ້າໃຈບໍ່? ມັນຊິເປັນສະມາທິຢູ່ໃນໂຕເລີຍ ເຂົ້າໃຈບໍ່? ເປັນທຳເດ້ ຈິດໃຈກໍເລີ່ມສັງເວດ ນັ້ນ ເຫັນບໍ່? ສັງເວດ ສັງເວດຄືຫຍັງ? ສັງແປວ່າພ້ອມ ວິຄະ ຫຼ່ຽວແຮງກຳລັງ. ໂອ້ ຕອນນີ້ມັນຍັງບໍ່ທັນຕາຍນີ້ ໂອ້ ກູຊິບໍ່ປະໝາດບາດນີ້ ກູຊິຕັ້ງໃຈຢູ່ໃນບົດກຳມະຖານບາດນີ້ ບໍ່ປະໝາດ ຊິບໍ່ປ່ອຍອາລົມ. ນີ້ເຫັນບໍ່? ມັນຊິກະຕືລືລົ້ນຂຶ້ນອີກ ເຂົ້າໃຈບໍ່? ນັ້ນແຫຼະ ອັນມັນການສຶກສາເຂົ້າທຳມັນດີຈັ່ງຊີ້ແຫຼະ ເຂົ້າໃຈບໍ່? ອັນນີ້ຈັກບໍ່ມີທຳອີກ ນັ່ງຄິດມົ້ວຢູ່ເບິດມື້ ຢາກນັ່ງເບິ່ງສະມາທິ ມັນບໍ່ເປັນປະທຸກບາດນີ້ ເພາະວ່າມັນບໍ່ສະຫຼາດ ເຂົ້າໃຈບໍ່? ຈິດນັ້ນ ມັນຢາກເດ້ ຢາກສະຫງົບ ແຮງກະວຸ່ນວາຍ ເຂົ້າໃຈບໍ່? ຖ້າເຮົາມີທຳມະ ມີວິທີເຕັກນິກນີ້ ມັນບໍ່ໄດ້ຍາກເດ້ຂະນ້ອຍ. ເຂົ້າໃຈທຳມະຢ່າງຊັດເຈນຫັ້ນນະ ມັນບໍ່ຍາກ ເພາະວ່າທຳມັນຂ້າທຳເອງຂອງມັນຢູ່ແລ້ວ ບໍ່ຕ້ອງເຮັດອີ່ຫຍັງດອກ ມັນຂ້າກັນເອງຢູ່ໃນໂຕທຳຫັ້ນນະ. ສັບເພທຳມາອະນິດຈາ ສັບເພທຳມາອະນັດຕາ. ເອົ້າ ແປເບິ່ງດູບາດນີ້. ສັບເພທຳມາອະນິດຈາ ສັບພະ ສັບເພ ແປວ່າທັງຫຼາຍ ທຳທັງຫຼາຍບໍ່ທ່ຽງ. ແນ່ ເຫັນບໍ່? ທັງເບິດເລີຍແລ້ວ. ສັບເພທຳມາອະນັດຕາ ທຳທັງຫຼາຍບໍ່ແມ່ນຕົວຕົນ. ເອົ້າ ມັນບໍ່ທ່ຽງ ບໍ່ແມ່ນຕົວຕົນ ມັນເກີດແລ້ວມັນດັບ. ຕໍ່ໃຫ້ບໍ່ເຮັດຫຍັງມັນກໍດັບ. ຢ່າງເຊັ່ນມັນໂກດນີ້ ມັນໂກດຂຶ້ນເຕັມທີ່ຂອງມັນ ບໍ່ຕ້ອງເຮັດຫຍັງຫົວມັນດອກ ມັນກໍດັບເອງມັນແຫຼະ. ມັນຊິໂກດຢູ່ເບິດປີເບິດຊາດຊະບໍ? ມັນກໍຕາຍເລີຍໂລດແລ້ວ ມັນບໍ່ດັບ ມັນກໍຊິຕາຍຮອດຄົນຜູ້ໂກດພຸ້ນແຫຼະ ເຂົ້າໃຈບໍ່? ນັ້ນແຫຼະ ຄືຢູ່ກັບມັນໃຫ້ໄດ້ ມັນເກີດຫຍັງຂຶ້ນ ຢູ່ກັບມັນ ເບິ່ງ ເບິ່ງມັນ ປະລິນຍາມັນເສຍ. ອັນນີ້ເຮົາມັນໂກດ ພັດໄປຊ່ອຍມັນໂກດຕື່ມອີກ ໄປຫາເລື່ອງເລີຍ ບັດຄິດມາ ຄິດແຕ່ເລື່ອງບໍ່ດີຫັ້ນແຫຼະ ມາລວມໃສ່ກັນບາດນີ້ ໂອ້ຍ ມັນແຮ່ງກໍໜັກຂຶ້ນ ໜັກຂຶ້ນ ໂອ້ຍ ກູຕາຍຄັກໆບາດນີ້. ມັນກໍເປັນຈັ່ງຊັ້ນ ຈິງໆ ເຮີ ເຊີນມຶງໂກດໂລດ ຊວນກັນມາໂລດວ່າຊີ້ ກູຊິຊອມເບິ່ງ. ຈັກໜ້ອຍດັບ ແນ່ ເຊົາແລ້ວ ເຊົາເອງເວີຍ ຢູ່ຊື່ກໍເຊົາເອງ. ຢ່າໄປຊະລາໃຈ ດຽວກໍເກີດຂຶ້ນໃໝ່ອີກ ຫັ້ນລະ. ອັນນີ້ວິທີການຈະເລີນວິປັດສະນາແລ້ວ ອັນໂຍງມາພີ້ແລ້ວ. ແຕ່ວ່າກ່ອນມັນຊິເຮັດຈັ່ງຊີ້ໄດ້ ມັນກໍຕ້ອງມີສະມາທິ ຈິດມັນຕ້ອງມີຖານຮອງຮັບຢູ່ແລ້ວ ເຫັນບໍ່? ຖ້າຈິດເຮົາບໍ່ມີສະມາທິຟຸ້ງສ້ານ ມັນກໍເບິ່ງຫຍັງບໍ່ເປັນດອກ ມັນກໍລາຍໝາກໄມ້ໄປເລີຍ. ແນວດີເກີດຂຶ້ນ ດຽວມັນກໍດັບໄປເອງອີກຄືເກົ່າ ມັນບໍ່ທ່ຽງ ກໍຈັ່ງວ່າ ມັນຊິດີຮອດມື້ໃດ ຄາວດຽວຊັ້ນນະ ໂອ້ ດັບ ເກີດດັບ ເກີດດັບ ເກີດດັບຢູ່ຫັ້ນແຫຼະ. ຫັ້ນແຫຼະ ມັນເປັນອະນິດຈັງ ບໍ່ທ່ຽງ. ອັນຄວາມບໍ່ທ່ຽງຫັ້ນແຫຼະ ມັນໃຫ້ທຸກບາດນີ້ ເຂົ້າໃຈບໍ່? ເປັນຫຍັງຈັ່ງທຸກ? ມັນທົນຢູ່ບໍ່ໄດ້ ທົນຢູ່ບໍ່ໄດ້ເດ້. ທຸກຂະສະພາວະ ທົນຢູ່ບໍ່ໄດ້ ດຽວກໍດັບໄປ ແລ້ວກໍເກີດຂຶ້ນໃໝ່ອີກ ເກີດແລ້ວກໍດັບ. ສະຫຼຸບແລ້ວກໍມີແຕ່ທຸກຕົວະນີ້ ເບິດມື້ເບິດເວັນ ມີແຕ່ທຸກ ທຸກເທົ່ານັ້ນເກີດຂຶ້ນ ທຸກເທົ່ານັ້ນຕັ້ງຢູ່ ທຸກເທົ່ານັ້ນດັບໄປ. ນອກຈາກທຸກແລ້ວມີອີ່ຫຍັງໃຫ້ເຮົາເບິ່ງແດ່? ບໍ່ໄດ້ມີເລີຍ. ຮະ? ມີແຕ່ທຸກ ກອງທຸກຕົວະນີ້ ນັ່ງເຊົາເຫງົາຊິງິ້ວຢູ່ໃນກອງທຸກ ກອງເສື່ອມ ລະລາຍແລ້ວຈັກໜ້ອຍກໍໄດ້. ເຫັນມັນຢູ່ ເຫັນຄວາມເສື່ອມຢູ່ບໍ່? ໂດຍສະເພາະກໍຄືຮູບນີ້ແຫຼະ ຕົວເສື່ອມງ່າຍ ເສື່ອມດ້ວຍເຢັນກັບຮ້ອນ ເຮັດໃຫ້ຮູບເສື່ອມ ຄວາມເຢັນກັບຄວາມຮ້ອນ. ແຕ່ລອບນີ້ມັນບໍ່ຮ້ອນເນາະ ມັນກໍເຢັນ ເສື່ອມເຂົ້າອີກໄດ້ ຫົດເຂົ້າອີກໄດ້ບາງຢ່າງ. ແຕ່ພໍຮ້ອນກໍເສື່ອມອີກ ລະລາຍອີກແລ້ວ ເປັນຂີ້ໄຄອອກມາແລ້ວ ເຫື່ອຫຍ້ອຍຊະໆນະ ກ້ອນເສື່ອມຕົວນີ້. ຄວາມເຢັນຄວາມຮ້ອນທຳໃຫ້ຮູບມັນເສື່ອມສະຫຼາຍ. ຕໍ່ໃຫ້ເປັນໜ່ວຍໂລກໝູ່ນີ້ ມັນກະເສື່ອມຄືກັນອີກ ເພາະມັນຖືກຄວາມເຢັນກັບຄວາມຮ້ອນກະທົບ ມັນກະແຕກດັບໄປໃນທີ່ສຸດ ບໍ່ມີຫຍັງທ່ຽງ. ບໍ່ເຮັດຫຍັງກະໄດ້ ມັນເກີດຂຶ້ນ ເບິ່ງມັນຢູ່ຊື່ໆ ມີສະຕິຢືນລົງຢູ່ ດຽວມັນກະດັບໄປ ເປັນທຳມະດາ ທຳມະດາ. ທຳທັງຫຼາຍມີຄວາມເກີດຂຶ້ນເປັນທຳມະດາ ແລ້ວກະມີຄວາມດັບໄປເປັນທຳມະດາ ບໍ່ທ່ຽງ. ໃຫ້ຄິດວ່າມັນບໍ່ທ່ຽງຫັ້ນໂລດ. ນີ້ ໂຕນີ້ແຫຼະເປັນຫຼັກເລີຍ. ມື້ນີ້ບໍ່ພໍໃຈ ມຶງບໍ່ທ່ຽງດອກ ບັກບໍ່ພໍໃຈເອີຍ ຈາກມຶງກະບໍ່ທ່ຽງ ກູຊິກອດມຶງໄວ້ຢູ່ ມຶງຊິບໍ່ພໍໃຈໂດນປານໃດ. ຈັກໜ້ອຍກະເຊົາ ໂອ້ຍ ເມື່ອຍ ກູຂີ້ຄ້ານ ເຊົາເອງ ຖີບເອງ ເຫັນບໍ່? ແຕ່ພໍມັນດີໃຈເຂົາ ໂອ້ຍ ຕົນໂຕຊິລອຍອີກ ອ້າວ ມັນບໍ່ໄດ້ທ່ຽງອີກເດ້ ອັນນີ້ກະໄດ້. ດຽວກະດັບໄປ ຊິມີອີ່ຫຍັງ? ມັນກະວົກວົນຢູ່ຫັ້ນ ເສບອາລົມຊື່ໆດອກ. ຖ້າບໍ່ທັນມັນລະກະທຸກ. ການຈະເລີນສະມາທິ ພາວະນາ ເຮັດໃຫ້ຈິດໃຈມັນສະຫງົບ ມັນຍາກເຢັນ ຈົນຊ່ຳຊອງຢູ່ກັບມັນຢ່າງສະບາຍ. ເອົາຄວາມສະຫງົບຕົວນັ້ນແຫຼະ ທີ່ເປັນກຳລັງຫັ້ນແຫຼະ ມາຈະເລີນວິປັດສະນາ ມັນຊິງ່າຍໃນການໄດ້ຈະເລີນວິປັດສະນາ. ເພາະຈະເລີນວິປັດສະນາ ມັນເວົ້າເລື່ອງສະຕິ ສະຕິມາກໆເລີຍ ທີ່ມາເບິ່ງ. ວິປັດສະນາ ວິແປວ່າແຈ້ງ ອັດສະນາແປວ່າເຫັນ ໃຫ້ມັນເຫັນແຈ້ງ. ໃຫ້ເຫັນແຈ້ງຫຍັງ? ໃຫ້ເຫັນແຈ້ງຮູບນາມ. ຮູບນາມ ເພິ່ນວ່າ ໃຫ້ເຂົ້າໃຈຮູບນາມຊະກ່ອນ. ຮູບນາມຂັນຫ້ານີ້ແຫຼະ ໃຫ້ເຂົ້າໃຈ. ຄັນບໍ່ເຂົ້າໃຈກະເຮັດບໍ່ເປັນ. ອັນໃດຮູບ ອັນໃດເປັນນາມ? ຮູບ ຖ້າເວົ້າໂດຍຫຍາບໆເນາະ ກະຄືທາດທັງສີ່ຫັ້ນແຫຼະ ແຍກອອກເປັນສ່ວນ ເປັນສ່ວນຮູບ ຮູບປະຂັນຫັ້ນນະ. ອັນນີ້ເວົ້າໂດຍຫຍາບ ມີດິນ ນ້ຳ ໄຟ ລົມ. ເວົ້າໂດຍລະອຽດໄປ ແສງຫັ້ນກະເປັນຮູບເດ້ຫັ້ນ ສີກະເປັນຮູບ ແມ່ນບໍ່? ເຫັນບໍ່? ນັ້ນ ກະເປັນຮູບ ແຍກຮູບແຍກນາມອອກເປັນສ່ວນໆ. ພໍແຍກອອກແລ້ວເປັນກອງເປັນກອງ ເພິ່ນເອີ້ນວ່າຂັນ. ຂັນແປວ່າກອງ ແປວ່າໝວດ ແປວ່າກຸ່ມ ແປວ່າແທ່ງກະໄດ້ ກ້ອນກະໄດ້. ອັນຄຳວ່າຂັນຫັ້ນນະ ຂັນທະ ຂັນທະ ສິ່ງຫຼາຍໆມາລວມເຂົ້າກັນ ເພິ່ນເອີ້ນວ່າຂັນເດ້. ອັນນີ້ກະເລີຍເປັນກອງ ເປັນກ້ອນ ກ້ອນຮູບເນາະ. ຮູບກະບໍ່ໄດ້ແມ່ນຕົວຕົນ ເຫັນບໍ່? ບັດພໍມາແຍກອອກແລ້ວນະ ມັນກະເປັນພຽງທາດຊື່ໆ ທາດທຳມະຊາດ ມາປະຊຸມກັນເຂົ້າ. ຮູບ ເວທະນາ ສັນຍາ ສັງຂານ ວິນຍານ ເອົາມາປະຊຸມກັນເຂົ້າ ກະເລີຍເປັນຕົວຄົນ. ບາດສົມມຸດເດ້ ຄຳສົມມຸດວ່າຄົນ ແລະ ສັດກະມີຂຶ້ນໄດ້ ເຫັນບໍ່? ເຮົາບໍ່ເຂົ້າໃຈ ບໍ່ເຂົ້າໃຈຂັນຫ້າ ກະບໍ່ຕ່າງຫຍັງ ເພິ່ນວ່າ ກັບຄົນຕາບອດ. ຕາບອດແລ້ວເຂົາເຈົ້າໄປຄຳເບິ່ງຊ້າງ. ຄົນຕາບອດເນາະ ມັນເອົາມືໄປຈັບຊ້າງ ຈັບໄປຖືກຫູເຮີ້ຍ. ເອີ ຊ້າງນີ້ຈະຄືກະດົ້ງເນາະ ເອົາ ຂອງມັນ ມັນຄືກະດົ້ງເນາະ ໄປຫູຊ້າງ. ໝໍບອດໜຶ່ງໄປຈັບຂາ ເອີ ຊ້າງຈະຄືຕົ້ນເສົາເດ້ ເພິ່ນຊ້າງ. ອ້າວ ໝໍໜຶ່ງໄປຈັບກະໂຕມັນ ໂອ້ ຊ້າງນີ້ມັນຄືກຳແພງ ເພິ່ນວ່າ ຊ້າງ. ເອົາຕິຊະ ໝໍໜຶ່ງໄປຈັບຫາງ ໂອ້ຍ ຊ້າງນີ້ມັນເປັນທ່ອນຍາວໆ ນີ້ກະວ່າກັນໄປແລ້ວ. ມັນເລີຍບໍ່ຮູ້ໂຕຊ້າງບາດນີ້ ເຫັນບໍ່? ຈັກຢູ່ໃສຊ້າງ ທັງເບິດຫັ້ນແຫຼະຈັ່ງເອີ້ນວ່າຊ້າງ ແມ່ນແຕ່ວ່າ ບໍ່ແມ່ນຊິ ຕັດຫາງມາກໍຊິວ່າໂຕຊ້າງກໍບໍ່ແມ່ນ ກໍຕ້ອງທັງເບິດລວມກັນເບິດນະ ຈຶ່ງແມ່ນໂຕຊ້າງ ເຂົ້າໃຈບໍ່? ອັນນີ້ຄືກັນ ຖ້າແຍກຊິ້ນສ່ວນອອກ ຄຳສົມມຸດວ່າຄົນ ແລະ ສັດກໍບໍ່ມີຂຶ້ນໄດ້ນະ. ນັ້ນ ມັນສົມມຸດ ແສດງວ່າບໍ່ແມ່ນຕົວ ບໍ່ແມ່ນຄວາມຈິງຊະແລ້ວ. ສົມມຸດມາຈາກວ່າສັງມະຕິ ສັງພ້ອມ ມະຕິຕົກລົງພ້ອມ ພ້ອມໃຈກັນ ວ່າເປັນອັນນີ້ ເປັນຄົນ ຊື່ຈັ່ງຊັ້ນ ບັນຍັດເຂົ້າມາອີກຫັ້ນເດ້ ແຕ່ວ່າເປັນຮູບນາມຂັນຫ້າ. ນີ້ຕ້ອງມາຮູ້ຕົວນີ້ ເພາະເຮົາຊິກຳຈັດອັດຕາຕົວຕົນຢູ່ໃນນີ້ ໃນຮູບນາມຂັນຫ້າ ເຊິ່ງເຮົາເອີ້ນວ່າຄົນຫັ້ນນະ ທີ່ມີສັນຍາໃຈ. ໄອ້ແຍກເປັນສ່ວນໆອອກ ກອງໜຶ່ງເປັນກອງຮູບ ກອງຮູບປະກອບດ້ວຍມະຫາພູຕະຮູບ ມັນສີ່ ດິນ ນ້ຳ ໄຟ ລົມ ຂອງອາຍະຢູ່ຫັ້ນ. ດິນນີ້ກໍບໍ່ທ່ຽງ ແຕກສະຫຼາຍໄປ ບໍ່ມີຊື່ວ່າເປັນຄົນ ແລະ ສັດເລີຍ. ບາດນີ້ມາແຍກກອງເວທະນາອອກໄປອີກບາດນີ້ ພາກສ່ວນສະເຫວີຍອາລົມນີ້ແຫຼະ ພາກສ່ວນນາມເດ້ ເວທະນານີ້ເປັນນາມ ພາກສ່ວນສັນຍາກໍເປັນນາມ ສ່ວນສັງຂານກໍເປັນນາມ ສ່ວນວິນຍານເປັນນາມ. ມາວິນຍານນີ້ແຫຼະໂຕແສບກວ່າໝູ່ ໄປຫາຮູ້ຫັ້ນຮູ້ນີ້ ຈົກຫຼອກຈົກແຫຼກ ໂຕວິນຍານ ຕ້ອງແຍກໃຫ້ມັນຊັດເຈນ ໃຫ້ເຂົ້າໃຈ. ຄັນຊັ້ນກະປະຕິບັດໄປບໍ່ໄດ້ ເຂົ້າໃຈບໍ່? ຕ້ອງຮູ້ແຈ້ງຂັນຫ້າ. ເວທະນາ ຊຸມື້ນີ້ມັນຍາກນຳເວທະນາລະ ມັນສະເຫວີຍເວທະນາກັນ ແຍ່ງກັນຢູ່ດຽວນີ້ນະ ຍາດກັນກິນ ຍາດຖິ່ນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ ມືຜູ້ໃດຍາວ ຊາວໃດຊາວເອົາ ແຍ່ງກັນ ແຍ່ງເວທະນາ ເອົາມາສະເຫວີຍຫັ້ນນະ ມາໃຫ້ໃຈສະເຫວີຍ ພໍໃຈ ພໍໃຈແລ້ວວ່າສຸກ ພໍມັນພໍໃຈຂຶ້ນມາວ່າເພິ່ນເປັນສຸກເດ້ບາດນີ້ ມັນກໍຊ້ອນຄວາມທຸກໄວ້ຢູ່ໃນຫັ້ນແຫຼະ. ຈິດເຮົາມີຄວາມພໍໃຈ ກໍຊ້ອນຄວາມສຸກໄວ້ ຊ້ອນຄວາມທຸກໄວ້ ບໍ່ແມ່ນຊ້ອນຄວາມສຸກເນາະ ເຮົາວ່າສຸກຫັ້ນນະ ຄືມັນເຢັນ ທີ່ຈິງຄວາມຮ້ອນມັນລົດລົງ. ແຕ່ພໍບໍ່ພໍໃຈ ກໍເປັນອີກແນວໜຶ່ງ ທຸກຂຶ້ນມາອີກບາດ. ລາງເທື່ອກໍຢູ່ຊື່ໆ ບໍ່ສຸກບໍ່ທຸກ ເສີຍໆ. ອັນນີ້ມັນແຍ່ງກັນ ມັນຍາດກັນ ມັນຂ້າກັນ ຍ້ອນຕົວນີ້ ຈິດມັນໄປສະເຫວີຍອາລົມ ດ້ວຍອຳນາດຂອງຄວາມບໍ່ຮູ້ ອະວິຊຊາ ຄວາມບໍ່ຮູ້ ບໍ່ຮູ້ທ່າແທ້ຂອງມັນຫັ້ນນະ. ຕໍ່ມາກະສັນຍາ ຄວາມຈຳ ຈຳຮູ້ ໝາຍຮູ້ ແຕ່ຊິໄດ້ ມັນຈຳສາລະພັດເລີຍ. ໂຕນີ້ແຫຼະໂຕແສບອີກ ອັນນີ້ກໍໄດ້ ສັງເກດເບິ່ງແມ້ ທົ່ວໂລກໂລກາ ມັນໝາຍຮູ້ໄວ້ຈົນເບິດເລີຍ ໝາຍຈຳ ທຸກໃຫຍ່ເລີຍບາດນີ້ ຈຳມາເບິດ ຈອກຫຼອກແຈກແຫຼກ. ສັງເກດບໍ່? ເຫັນອີ່ຫຍັງ ມັນກໍຕອບໄດ້ເລີຍ ມັນກໍເວົ້າໄດ້ເລີຍ ມັນໄປໝາຍຮູ້ໄວ້. ເຫັນສີ ສີເຫຼືອງ ສີແດງ ສີຂຽວ ສີຂາວ ເຫັນນ້ຳ ອັນນີ້ນ້ຳ ອັນນັ້ນ ມັນຈຳໄປ ໝາຍຈຳໄປທັງເບິດເລີຍບາດນີ້ ໝາຍຮູ້ ລວມທັງຜູ້ຄົນດ້ວຍ ສັດສາວາສິ່ງດ້ວຍນະ ໝາຍໄປເບິດ ຮອດກິ່ນ ຮອດລົດຊາດອີ່ຫຍັງກໍໝາຍໄປເບິດເລີຍ. ກິນໄປກິນມາ ໂອ້ຍ ເຄັມ ຕົວນີ້ບໍ່ແຊບນະ ຕົວນີ້ແຊບ ຕົວນັ້ນຫວານ ຕົວນີ້ຫອມ ໄປຈຳ ໝາຍຈຳເບິດເລີຍ ທັງເບິດເລີຍ ທັງຮູບ ທັງສຽງ ທັງກິ່ນ ທັງລົດ ສຳຜັດ ອາລົມຕ່າງໆ ມັນໝາຍເອົາເບິດທຸກສິ່ງທຸກຢ່າງເອົາເລີຍ. ລອງດູບາດນີ້ ຊິເວລາມັນໄດ້ຈັ່ງໃດບາດນີ້ ຖ້າບໍ່ມີເຄື່ອງມືພໍ ບໍ່ມີສະຕິ ບໍ່ມີປັນຍາ ລະມັນບໍ່ໄດ້. ສັງຂານເພິ່ນມີໜ້າທີ່ປຸງ ອັນໝາຍຮູ້ມາແລ້ວ ເພິ່ນເອົາມາປຸງ ບາດດຶງເອົາຂໍ້ມູນມາປຸງ ສາລະພັດເລີຍ ໃຫ້ລາວເປັນທາດໃຫ້ມັນເລີຍບາດນີ້ ປຸງແຕ່ງໄປແລ້ວບາດ. ບວດຢູ່ດີໆກໍບໍ່ພໍໃຈ ກໍຢາກສິກແຫຼະ ບັດສິກໄປນີ້ຊິໄປເຮັດນັ້ນ ຊິໄປເຮັດນີ້ ໂອ້ຍ ໄປເຮັດຫຍັງກໍຕະກອງທຸກໃຫຍ່ໂລດແລ້ວ. ເບິ່ງດູ ເພາະຫຍັງບໍ່ພໍໃຈ? ບໍ່ພໍໃຈໃນການບວດ ກໍຊິສິກ ມັນອິດສະຫຼະ ເພິ່ນວ່າ. ທີ່ແທ້ຈິງບວດແລ້ວອິດສະຫຼະກວ່າ ຈິດນະອິດສະຫຼະກວ່າ. ພະພຸດທະເຈົ້າ ຈິດມັນອິດສະຫຼະຫັ້ນນະ ແຕ່ບໍ່ໄດ້ບວດມັນຊິຖືກບັງຄັບໃນໂຕເດ້ບັດນີ້. ເຮົາບວດນີ້ ສັນອາຫານກໍມີຜູ້ເຮັດໃຫ້ສັນ ຍ່າງໄປກໍມີຜູ້ມາກາບ ມາ ຈະກິນຫຍັງກໍງ່າຍໆ ຫ້ວຍ ໂຕໃດອິດສະຫຼະກວ່າກັນ? ແຕ່ຈິດໃຈຂອງເຮົາມັນເປັນທຸກ ເພາະວ່າມັນບໍ່ມັກຊື່ໆຫັ້ນເດ້. ເຮົາຄິດວ່າ ສິກໄປນີ້ຊິໄປເຮັດອັນນັ້ນເຮັດອັນນີ້ ຫາທອງ ຫາກໍຫາມາຊື້ກິນຫັ້ນແຫຼ້ວ. ແນ່ ຢູ່ນີ້ເພິ່ນບໍ່ໄດ້ຫາ ມັນຍາກເດ້ຊະ ໄດ້ກິນໂລດ ມັນຊິບໍ່ງ່າຍກວ່າຊະບໍ່ຊະ? ມີແຕ່ພັດທະນາຈິດຕົວເອງໃຫ້ມັນສະອາດ ໃຫ້ມັນຜ່ອງໃສ ໂຕນີ້ແຫຼະມັນປະເສີດສຸດລະ. ໃຫ້ມົດໂຕໜຶ່ງກໍບໍ່ໄດ້ຂ້າບາດນີ້. ເອົ້າ ສິກອອກໄປມັນໄດ້ຂ້າເດ້ບາດນີ້ ຊິໄດ້ທຳຫັ້ນນະ. ຢ່າງໜ້ອຍໆເຈົ້າກໍໄດ້ຂີ້ຕົວະແລ້ວໄປ ແມ່ນບໍ່? ຫ້ວຍ ບໍ່ຕົວະບໍ່ໄດ້ ຫາເງິນຫາຄຳກໍຕ້ອງມີຕົວະກັນບ້າງແລ້ວໄປ ແມ່ນຕົວະ. ລາງເທື່ອກໍໄດ້ຂີ້ໂກງ ເອົາບາດນີ້. ແຕ່ວ່າຢູ່ນີ້ ເອົາບາດນີ້ ມັນສະບາຍຄັກແຮງອີ່ຫຼີເດ້ນີ້ນະ. ຂັດເກົາໃຫ້ມັນຜ່ອງໃສຢູ່ ເນາະ ບໍ່ໄປເອົາລັດເອົາປຽບຜູ້ໃດ ເຫັນບໍ່? ທຳແຕ່ປະໂຫຍດລ້ວນໆເລີຍ ປະໂຫຍດຕົນໄດ້ມາກ່ອນເລີຍແຫຼະ. ຫຼັງຈາກຫັ້ນກໍເກື້ອກູນໃຫ້ໂລກໃຫ້ສັງຄົມ ປະໂຫຍດຄົນອື່ນ. ນັ້ນ ອັນນີ້ ສັງຂາລະຂັນມັນປຸງເຮົາລະບໍ່ທັນມັນ ໄປຊ່ອຍມັນຈ້ອຍບາດ ວາງລະບາດ ວາງແຜນລະບາດ ໂອ້ ກູສິກໄປ ກູຊິໄປເຮັດໂຕນັ້ນ ກູຊິໄປຢູ່ຫັ້ນ ກູຊິໄປຢູ່ນີ້ ຄິດໄປແລ້ວບາດນີ້ ໂອ້ຍ ຢ່າຟ້າວ ຢ່າຟ້າວສິກ ເບິ່ງເພິ່ນສາກ່ອນ ເບິ່ງສວດຊົງທາງຍ່າງຂອງຈິດ ສັນຖານະວິຕົກ ມັນຄິດໄປນີ້ລະມັນຊິໄປໃສ? ມັນເປັນຈັ່ງໃດ? ວົກວົນຢູ່ຫັ້ນແຫຼະ. ທ່ານນັ້ນສູ້ກັບມັນ. ບາງອົງບວດມາຍາວນານແລ້ວຢາກສິກ ບາດນັ້ນກໍມີຫັ້ນນະ. ບາງອົງກໍຫາກໍບວດກໍຢາກສິກ. ເພາະຫຍັງ? ເພາະວ່າເຮົາຂາດທຳນີ້ແຫຼະ ຂາດທີ່ຢູ່ຂອງຈິດ ວິຫາລະທຳ. ຖ້າໄດ້ເສບວິຫາລະທຳ ໄດ້ຄວາມສຸກຈາກການຈະເລີນສະມາທິ ມັນບໍ່ຢາກສິກນະ ຂ້ານ້ອຍ ບໍ່ຢາກສິກ. ເຖິງຢາກກໍບໍ່ສິກໄປ ມີເຄື່ອງຕໍ່ລອງ ມີເຄື່ອງຕໍ່ລອງ. ເພາະວ່າເຮົາເກີດຂຶ້ນມາຈົນຊີວິດສ່ຳນີ້ນະ ໃຫຍ່ສ່ຳນີ້ ເຮົາບໍ່ເຄີຍພົບສຸກແບບນີ້ຈັກເທື່ອຈັ່ງຊີ້ນະ. ຖ້າຜູ້ໃດໄດ້ເຂົ້າໄປສຳຜັດສະມາທິນະ ຂັ້ນເລິກໆ ໂດຍສະເພາະຂັ້ນອັບປະນາສະມາທິ ບໍ່ໄປໄກ ເອົາສ່ຳນີ້ ກໍຖືວ່າ ໂອ້ ສິກຍາກເລີຍ ສິກຍາກເລີຍລະ. ເປັນຫຍັງ? ມັນຕິດໃຈເສຍເຫຼືອເກີນ ມັນສຸກ ມັນສຸກ ມັນ ໂອ້ຍ ມັນບໍ່ມີຫັ້ນນະໃນໂລກຫັ້ນນະ. ອັນອື່ນທີ່ວ່າສຸກນະບໍ່ແມ່ນ ກິເລດມັນພໍໃຈຊື່ໆ. ສຸກທີ່ແອບອີງອາມິດ ອາມິດຄືເຫຍື່ອ. ອ້າວ ສົມມຸດມີຄົນຮັກ ຄົນຮັກເອົາໃຈ ຄົນກໍມີເຫຍື່ອເດ້ຊະ. ໂດຍສະເພາະສຸກທີ່ດ້ວຍຄວາມຮັກ ເພິ່ນເອີ້ນວ່າມັນຊ້ອນສັນທະລາຄານຸໄສຢູ່ໃນຫັ້ນ ຊ້ອນຄວາມຮ້ອນບັກໃຫຍ່ໆເລີຍ ໄຟເຢັນຈະໄປ ເວົ້າຈັ່ງນັ້ນຈະໄປ. ຄືໄຟ ແຕ່ວ່າມັນຫາກບໍ່ຮ້ອນ ຄືຂີ້ເຖົ່າມັນກົບໄຟໄປຫັ້ນນະ ເຂົ້າໃຈບໍ່? ເອົາເບິ່ງໂລດແຫຼະ ຖ້າເຫຍື່ອເພິ່ນມີຫຍັງເປັນໄປ ເພິ່ນຊິພຸ່ງຂຶ້ນມາ ໂອ້ຍ ທຸກບັກຈັ່ງແກ່ຈັ່ງຢັນເລີຍນະ. ຫັ້ນແຫຼະ ນີ້ແຫຼະມັນຊ້ອນສັນທະລາຄານຸໄສຢູ່ຫັ້ນ ທຸກທີ່ເກີດຈາກຄວາມຮັກ ມັນຊ້ອນໄວ້ຫັ້ນ. ອັນຄວາມທຸກ ຄວາມປະຕິຄະ ຄວາມທຸກມັນຊ້ອນໄອ້ປະຕິຄະນຸໄສ ນອນເນື່ອງຢູ່ໃນຂັນທະສັນດານຂອງເຮົາ. ອັນມັນທຸກ ມັນບໍ່ພໍໃຈ ມັນຮ້າຍ ມັນກໍຊິປະຕິຄະແຫຼະ ໄປຫາໂທດຫັ້ນໂທດນີ້ແຫຼະ ຫັ້ນແຫຼະ. ຄວາມຊື່ໆເສີຍໆຢູ່ ອັນນັ້ນມັນກໍຊ້ອນອະວິຊຊາໄວ້ຄືກັນ ຄວາມບໍ່ຮູ້. ຫັນບໍ່? ສະນັ້ນ ຮູ້ທັນມັນ ມັນປຸງ ເພາະສັງຂານມັນມີໜ້າທີ່ປຸງເດ້ ປຸງແຕ່ງໄປ ແລ້ວຄິດໄປສາລະພັດເລື່ອງ ມັນມີໜ້າທີ່ຂອງມັນໃຫ້ປຸງແຕ່ງ ປຸງແຕ່ງໃຫ້ຜູ້ອື່ນ ປຸງແຕ່ງໂຕມັນເອງດ້ວຍ. ສັງຂາລະຂັນທີ່ມີວິນຍານຄອງ ບໍ່ມີວິນຍານຄອງ ກໍປຸງຂອງມັນຢູ່ຫັ້ນ. ເພາະຄຳວ່າສັງຂານມັນກໍຄືປຸງແຕ່ງ ເກີດດັບຢູ່ຫັ້ນນະ ມັນບໍ່ທ່ຽງອີກ ອັນນີ້ກໍໄດ້ ເຫັນບໍ່? ໄອ້ວິນຍານເປັນຜູ້ຮັບຮູ້ ໄປຮັບຮູ້ສິ່ງຕ່າງໆຫັ້ນແຫຼະ ທີ່ວ່າມາຫັ້ນ ໝໍໂຕນີ້ຄວບຄຸມເບິດເລີຍ ຮັບຮູ້ສິ່ງຕ່າງໆ ຮູ້ແຈ້ງ ຮູ້ແຈ້ງ ແຕ່ລະຢ່າງ ແຕ່ລະຢ່າງທຳໜ້າທີ່ກັນ ໂຍງມາສູ່ອາຍະຕະນະ ຕາ ຫູ ດັງ ລີ້ນ ກາຍ ໃຈ ອັນນີ້ພາຍໃນ ເພິ່ນເອີ້ນວ່າອິນຊີ ຄວາມເປັນໃຫຍ່ຂອງມັນຢືນລົງສະແຕນບາຍຢູ່. ພາຍນອກເພິ່ນເອີ້ນວ່າອາລົມ ອາລົມຊິມາກະທົບ ຫວຍ ມັນກະສາລະພັດແຫຼະ ນັ່ງຢູ່ມັນກະກະທົບຢູ່ເບິດມື້ເບິດເວັນ ແຕ່ພວກເຮົາກໍບໍ່ເຫັນ ເພາະວ່າເຮົາບໍ່ມີສະຕິ ຕ່າງສັງເກດຫັ້ນນະ ຢູ່ກັບມັນ. ນັ່ງສະມາທິກໍນັ່ງເບິ່ງອາລົມໄດ໋ ເຂົ້າໃຈບໍ່? ຖ້າມັນເໝາະກັບໂຕໃດກໍມັນຊິໄປໂຕນັ້ນ ມັນຊິເລືອກເອງ ລະຫວ່າງສະມະຖະ ວິປັດສະນາ ເຮົາມານັ່ງເບິ່ງ. ຖ້າເຮົາທັນປັດຈຸບັນ ເບິ່ງລົມກໍຕິດກັນກັບລົມ ອັນນີ້ມັນກໍເປັນສະມາທິໂລດແຫຼະ ມັນຊິແລ່ນເຂົ້າໄປໂລດ. ຖ້າສະມາທິມັນຫຼຸດ ມັນກໍຫຼົງໆລືມໆ ມັນກໍບໍ່ເປັນ ມັນບໍ່ເປັນສະມາທິເລີຍ ເຂົ້າໃຈບໍ່? ແຕ່ວິປັດສະນາພັດບໍ່ສົນ ມີແຕ່ຊອມເບິ່ງຊື່ໆ ອີ່ຫຍັງເກີດຂຶ້ນຮູ້ ຮູ້ແລ້ວກໍວາງ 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 ບໍ່ເຂົ້າໄປປຸງວ່າຊັ້ນຕະໄປ. ໂຕນີ້ຊິສະຫງົບນຳຫຼັງ ເພິ່ນເອີ້ນວ່າຈະເລີນວິປັດສະນານຳໜ້າ ສະມະຖະ ຫຼືວ່າຄວາມສະຫງົບຊິຕາມມາທີຫຼັງ. ແຕ່ວ່າໝໍສະມາທິບາດນີ້ ໝໍອັນສະມະຖະ ຄວາມສະຫງົບມາກ່ອນ ແລະປັນຍາຈັ່ງຊິເກີດຂຶ້ນທີຫຼັງ ກັບກັນບາດ ເຂົ້າໃຈບໍ່? ອັນນັ້ນຕ້ອງ ມັນໄດ້ໃຊ້ສະຕິຫຼາຍ ໃນການຈະເລີນວິປັດສະນາ. ອີ່ຫຍັງເກີດຂຶ້ນ ຮູ້ ໃຫ້ຮູ້ ຮູ້ແລ້ວກະຢ່າໄປປຸງ ຢ່າໄປເສບອາລົມໂຕນັ້ນນະ ຄືຮູ້ທັນປັດຈຸບັນນະທຳ ຮູບນາມ ນາມຮູບ ທີ່ມັນເກີດຂຶ້ນ ມັນຕັ້ງຢູ່ແລ້ວມັນກໍດັບໄປ ເກີດຂຶ້ນ ຕັ້ງຢູ່ ດັບໄປ ກໍແຄ່ນັ້ນ ທຸກສິ່ງຢ່າງ ໃຫ້ຮູ້ທັນ. ມັນບໍ່ຍາກ ແຕ່ມັນກໍບໍ່ງ່າຍ ເຂົ້າໃຈບໍ່? ນັ້ນ ອັນຍ້ອນວ່າເຮົາບໍ່ທັນອາລົມຊຸມໝູ່ນີ້ແຫຼະ ມັນໄປເສບອາລົມ ແລ້ວເຮົາກໍເລີຍວຸ້ນ ພຸ້ງປຸງແຕ່ງຢູ່ນີ້ແຫຼະ ແຕ່ລະມື້ອຸກອັ່ງສັງຂະຍາຢູ່ ມັນຄິດໝຸນໆຢູ່ຫັ້ນນະ ມັນໄປເສບອາລົມ. ເພາະທຳມະຊາດຂອງຈິດມັນບໍ່ເຄີຍວ່າງຈາກອາລົມເດ້. ກໍຄິດປຸງຢູ່ຫັ້ນ ເຮົາກໍໄປນຳມັນຫັ້ນນະ ເຂົ້າໃຈບໍ່? ອັນຢ່າໄປນຳຫົວມັນ ຮູ້ເສີຍໆ ຮູ້ປຶບ ຍ້ອນກັບມາເບິ່ງລົມຫາຍໃຈ ມັນກໍຂຶ້ນມາອີກ ໂຕໃໝ່ອີກ ກໍຮູ້ອີກ ບໍ່ໄດ້ເສຍຄ່າຮູ້ຕົວະ ມັນຊິຍາກອີ່ສັງ. ເຮັດໄປເຮັດມາ ມັນກໍຊິຮູ້ຖີ່ເຂົ້າ ຖີ່ເຂົ້າ ຖີ່ເຂົ້າ ມັນກໍຊິຮູ້ພ້ອມບາດນີ້ ເຂົ້າໃຈບໍ່? ມັນກໍຊິເກີດຂຶ້ນບໍ່ໄດ້. ມັນຮູ້ທັນ ຮູ້ພ້ອມ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ. ອັນນີ້ວິທີການຈະເລີນອົບຮົມປັນຍາ ເພິ່ນເອີ້ນວ່າປັນຍາພາວະນາ ຫຼືວ່າຈິດຕະພາວະນາ. ແຕ່ວ່າການອົບຮົມຈິດເສີຍໆ ການທຳສະມາທິ ມັນກະງ່າຍຢູ່ ສຳລັບຜູ້ທີ່ມີຂອງເກົ່າ ຄືເຮັດໃຫ້ຈິດມັນຢູ່ໃນອາລົມອັນດຽວ. ເຮັດຈັ່ງໃດກໍໄດ້ ຂໍແຕ່ໃຫ້ມັນຕັ້ງຢູ່ໃນອາລົມອັນດຽວ. ເບິ່ງລົມຫາຍໃຈກໍໄດ້ ເບິ່ງກາຍຊື່ໆກໍໄດ້ ກາຍມັນນັ່ງ ກາຍມັນຕີງ ກາຍມັນໄຫວ ເບິ່ງຈັ່ງຊີ້ກໍໄດ້ ແລ້ວແຕ່ຖະໜັດ. ຂໍແຕ່ໃຫ້ເອົາອັນດຽວ ຈັ່ງຊັ້ນ. ເທົ່ານັ້ນ ບໍ່ແມ່ນແຕ່ເບິ່ງແຕ່ເວລານັ່ງເດ້ ຂະນ້ອຍ ທຸກຍ່າງກ້າວຫັ້ນແຫຼະ ລອງເຮັດເບິ່ງ. ອາຈານວ່າ 10 ມື້ນີ້ມັນເຫຼືອເຟືອ. 10 ມື້ນີ້ມັນຫຼາຍເດີໃດ໋. ບາງຄົນເຂົາເຮັດແປັບດຽວເປັນ ຕັ້ງໃຈເຮັດນະເປັນ. ບາງຄົນມັນກໍບໍ່ຄືກັນ. ເອົາແມ້ ມື້ໜຶ່ງນີ້ 24 ຊົ່ວໂມງ ເຮົາຊິໃຫ້ມັນເຜີໜ້ອຍທີ່ສຸດນະ ມັນເປັນໄດ໋ ຂະໜ້ອຍມັນຊິຊົງຢູ່. ອັນນີ້ເຮົາເຜີຫຼາຍ ເວລາເຮົາມານັ່ງເຮົາກໍເຮັດຢູ່ ແຕ່ເວລາເຮົາໄປ ເຮົາກໍໄປແລ້ວຄຸຍກັນໄປເລື່ອງອື່ນແລ້ວ ບັດນັ້ນມັນກໍຄາຍອອກໂລດແລ້ວ ບັດນັ້ນມັນກໍໄປທົ່ວທີບ ຈິດກໍວຸ່ນວາຍຫັ້ນນະ. ລອງເຮັດເບິ່ງແມ້ 10 ມື້ ຊິເອົາຄັກໆ ຊິເບິ່ງຢູ່ຈັ່ງຊີ້ ຊິງວກຊ້າຍແລຂວາ ຊິຄູ້ ຊິຢຽດ ຊິກົ້ມ ຊິເງີຍ ມີສະຕິ ຮູ້ກຳລັງເຮັດຫຍັງ ນັ້ນ ທຸກອິລິຍາບົດ ລອງເຮັດເບິ່ງໂລດ ນັບແຕ່ຊິຖ່າຍ ແປງຟັນ ສີຟັນ ເຮັດ ກຳນົດຮູ້ຢູ່ ປານນັ້ນພຸ້ນໃດ໋. ທີ່ອາຈານເປັນທຳອິດ ເຮັດແນວນັ້ນແຫຼະ ເຮົາກໍເລີຍຈັບທາງມັນໄດ້ເນາະ ມັນເຂົ້າ ທຳອິດມັນກໍເປັນໂດຍບໍ່ໄດ້ຕັ້ງໃຈດອກ ເຮັດຫຼິ້ນໄປຊື່ໆດອກ ມັນຫາກເປັນ ມັນເປັນແລ້ວຈັບໄດ້ ຈັບທາງມັນໄດ້ ເຮົາກໍເລີຍຕໍ່ຍອດເລີຍບາດນີ້ ມັນເລີຍງ່າຍເລີຍບາດນີ້. ເພາະສະນັ້ນ ລອງເຮັດເບິ່ງ ເຮັດເບິ່ງ 10 ມື້ ເບິ່ງ ຊິພິສູດເບິ່ງວ່າຊິເຮັດຄັກໆ ຊິເວົ້າໃຫ້ໜ້ອຍທີ່ສຸດກັບຄົນອື່ນ ຊິຢູ່ກັບປັດຈຸບັນຈັ່ງຊີ້ ລອງເບິ່ງໂລດ ຈິດໃຈຊິສະຫງົບ ກະຕຸ້ນຈິດໃຈສະຫງົບແລ້ວ ຫ້ວຍ ຢາກຢູ່ຕໍ່ແລ້ວ ຢາກປະຕິບັດຕໍ່. ເອົາ ພໍລະ ບອກວັດຊະ ຊິເດີ. ອາກາດມັນໜາວ ຄັນຜູ້ໃດບໍ່ມີຜ້າຕຸ້ມກໍມາຫາຄົ້ນເອົາເດີ ຫາຄົ້ນເອົາຜ້າຢູ່ໃນສາ